ໃນວັນທີ 16 ກໍລະກົດ 2026 ວິທະຍາຄານຕຳຫຼວດປະຊາຊົນ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປ້ອງກັນວິທະຍານິພົນຈົບຊັ້ນ ໃຫ້ນັກສຶກສາປະລິນຍາໂທຮຸ່ນທີ 17 ຂະແໜງປ້ອງກັນຄວາມສະຫງົບ ໃນຂົງເຂດວຽກງານຄ້າຍຄຸມຂັງດັດສ້າງ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນຈັດຕະວາ ປະລິນຍາເອກ ໂອໄດ ທິລັນດາ ຫົວໜ້າອຳນວຍການວິທະຍາຄານຕຳຫຼວດປະຊາຊົນ, ທ່ານພັນເອກ ປະລິນຍາເອກ ປັດຊະຍາ ສີຫານາດ ຮອງຫົວໜ້າອຳນວຍການວິທະຍາຄານຕຳຫຼວດປະຊາຊົນ, ມີຜູ້ສັງເກດການ, ແຂກຖືກເຊີນ ແລະ ນັກສຶກສາເຂົ້າຮ່ວມ. ການປ້ອງກັນວິທະຍານິພົນຈົບຊັ້ນໃຫ້ນັກສຶກສາປະລິນຍາໂທຮຸ່ນທີ 17 ໃນຄັ້ງນີ້ ປະກອບມີສອງຫົວຂໍ້ຄື ການສ້າງ ແລະ ນຳໃຊ້ພື້ນຖານລັບຢູ່ຄ້າຍຄຸມຂັງພາກໃຕ້ບັງຫຼຽງ ນຳສະເໜີໂດຍພັນໂທ ບຸນຍັງ ຈັນທະວິໄລ, ການນຳຊອກນຳຈັບນັກໂທດໂຕນໜີອອກຈາກຄ້າຍຄຸມຂັງພາກ ນຳສະເໜີໂດຍຮ້ອຍເອກ ເຢີຊົງ ບຸນເຕັງ ຕົງກົວ. ຜ່ານການປ້ອງກັນວິທະຍານິພົນຈົບຊັ້ນໃນຄັ້ງນີ້ ປະທານ ແລະ ຜູ້ສັງເກດການ ພ້ອມດ້ວຍອາຈານທີ່ປຶກສາ ໄດ້ສັງລວມຫຍໍ້ບັນດາຄຳຄິດເຫັນ ພ້ອມທັງຕັ້ງຄຳຖາມເຈາະຈິ້ມ ເພື່ອໃຫ້ນັກສຶກສາໄດ້ຕອບ, ທັງເປັນການເຮັດໃຫ້ນັກສຶກສາໄດ້ເຂົ້າໃຈຕື່ມກັບຫົວຂໍ້ ແລະ ເນື້ອໃນບົດ. ການປ້ອງກັນວິທະຍານິພົນຈົບຊັ້ນປະລິນຍາໂທຮຸ່ນທີ 17 ເຫັນໄດ້ວ່ານັກສຶກສາໄດ້ເອົາໃຈໃສ່ໃນການຄົ້ນຄວ້າ, ການຊອກຫາຂໍ້ມູນ, ໂດຍສະເພາະແມ່ນການຕອບຄຳຖາມຂອງຄະນະກຳມະການໄດ້ຢ່າງລະອຽດຖີ່ຖ້ວນ, ໂດຍອີງຕາມຂໍ້ມູນຄວາມຈິງທີ່ຕົນເອງໄດ້ຄົ້ນຄວ້າ ເພື່ອເຮັດໃຫ້ບົດມີໂຄງຮ່າງສົມບູນຄົບຖ້ວນ, ສາມາດນຳເອົາຄວາມຮູ້ທີ່ໄດ້ສຶກສາຮ່ຳຮຽນມາ ປະກອບສ່ວນເຂົ້າໃນໜ້າທີ່ວຽກງານໃນກົມກອງຂອງຕົນ ໃຫ້ໄດ້ຮັບປະສິດທິພາບ ແລະ ປະສິດທິຜົນສູງຂຶ້ນ.